ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ກະຕອນຄ່ຳໆແຫຼະ. ຕອນນີ້ທາງອ້າຍທົງເພິ່ນກະມາແຕ່ສວນດິນແຫຼະເນາະ, ເພິ່ນໄປສວນດິນຊ່ອຍທາງບ່າວລາວເນາະ, ທາງໃກ້ໆເຮືອນນີ້ແຫຼະ. ເພິ່ນມາແລ້ວເນາະ, ເພິ່ນກະຊິກິນເຂົ້າກິນນ້ຳ. ທາງນ້ອງສາກະເຮັດຂອງກິນຖ້າ ໃຫ້ນ້ອງລິນເພິ່ນໜຶ້ງເຂົ້າເນາະ, ທາງນ້ອງສາກະເຮັດຂອງກິນຖ້າ. ທາງນ້ອງສາກະຟ້າວເຮືອນເນາະ, ຖ້າທາງອ້າຍທົງເພິ່ນໄປຕັດໄມ້ກັບນ້ອງລິນຊ່ອຍທາງແມ່ເນາະ. ທາງນ້ອງສາກະຊິຢູ່ເຮືອນໜຶ້ງເຂົ້າເຮັດກິນຖ້າທາງອ້າຍທົງເພິ່ນຫັ້ນແຫຼະ. ໂຕໃດທາງນ້ອງສາເຮັດວຽກໜັກບໍ່ໄດ້ກະມີແຕ່ທາງອ້າຍທົງເພິ່ນເຮັດເນາະ. ທາງນ້ອງສາຮູ້ວ່າເຮັດໜັກບໍ່ໄດ້ກະມີແຕ່ຊິເຮັດວຽກເບົາໆ ຖ້າອ້າຍທົງຢູ່ເຮືອນເນາະ. ຕອນນີ້ທາງອ້າຍທົງເພິ່ນກະມາແລ້ວເນາະ, ເພິ່ນໄປສວນດິນຊ່ອຍທາງບ່າວລາວ. ດຽວທາງນ້ອງສາຊິພາໄປເບິ່ງວ່າເພິ່ນໄດ້ຫຍັງມາແດ່ເນາະ. ຕອນນີ້ເພິ່ນກະຍັງຢູ່ໃນເຮືອນເນາະ, ເພິ່ນຍັງກິນນ້ຳຢູ່. ເພິ່ນຫາກະມາຕອນນີ້ກະ 8 ໂມງແລ້ວເນາະ, 8 ໂມງກາງຄືນນີ້ແຫຼະ ເພິ່ນມາແລ້ວ. ນ້ຳກະອອກຄ່ອຍແທ້ຄ່ອຍວ່າເນາະ, ມື້ນະພາກັນແປງໄດແລ້ວກະນ້ຳອອກຄ່ອຍເນາະ, ເພື່ອມັນຊິເຕັມຖັງກະດົນເຕີບ ເພາະວ່ານ້ຳມັນອອກຄ່ອຍ. ອ້າຍທົງ ອອກມາເດີ. ເອີ້ນທາງອ້າຍທົງອອກມາເນາະ, ເພິ່ນຍັງເຂົ້າໄປກິນນ້ຳ, ເພິ່ນມາເມື່ອຍໆເນາະ, ເພິ່ນກະຊິກິນນ້ຳ. ທາງນ້ອງສາກະເຮັດຂອງກິນໄວ້ຖ້າ ປີ້ງໄກ່ແລ້ວກະປີ້ງປາເນາະ. ປີ້ງປາກະປີ້ງບໍ່ຫຼາຍດອກ, ຖ້າເຮົາປີ້ງຫຼາຍກະຢ້ານກິນບໍ່ເບິດເນາະ. ນີ້ຢູ່ບ່ອນຜາແຍງອ້ອມນີ້ກະ ຫຍ້າກະເລີ່ມຂຶ້ນໃໝ່ແລ້ວ. ທາງແມ່ເພິ່ນເສຍແລ້ວກະ ຝົນຕົກໃສ່ແລ້ວມັນກະຂຶ້ນໃໝ່ເນາະ, ກະຊິພາກັນເສຍໄປເທື່ອລະເລັກເທື່ອລະໜ້ອຍ. ຫຼາຍແດ່ຊ່ວງນີ້. ພັດລົມກະມີສອງໜ່ວຍເນາະ. ພັດລົມທາງນ້ອງສາກະຊື້ເພີ່ມໜ່ວຍໜຶ່ງ, ຊື້ດົນແຫຼະ ເພີ່ມໜ່ວຍໜຶ່ງເນາະ. ອີກໜ່ວຍໜຶ່ງກະນ້ອງລິນພັດ, ອີກໜ່ວຍໜຶ່ງທາງນ້ອງສາກະພັດເນາະ. ເຮັດກິນຖ້າທາງທົງ. ດຽວເພິ່ນກະອອກມາກິນແຫຼະ, ຈັກໜ້ອຍເພິ່ນກະອອກມາກິນເຂົ້າແຫຼະ. ໄປເບິ່ງກັນເນາະວ່າເພິ່ນຊິໄດ້ຫຍັງມາແດ່. ທາງອ້າຍທົງເພິ່ນກະມາແຕ່ສວນດິນແຫຼະເນາະ. ໂອ້ ເອົາ ສະບາຍດີເດີອ້າຍທົງ. ອ້າວ ສະບາຍດີ. ມາແຕ່ສວນດິນແລ້ວ ໄດ້ຫຍັງມາແດ່ອ້າຍທົງ? ໄດ້ທາງບ່າວລາວເພິ່ນໃຫ້ອັນນີ້ນີ້ ຊີ້ນພ້ອມເນາະ. ຊີ້ນໝູ. ຊີ້ນໝູ ແລ້ວກະປາທູ ປາທູ ແລ້ວກະໄຂ່ເນາະ. ແລ້ວກະເງິນ 100,000. ເພິ່ນເຮັດໜ້ອຍດຽວເນາະ ແຕ່ວ່າເພິ່ນໃຫ້ຫຼາຍເຕີບ. ແຕ່ຕອນແລກທາງນ້ອງທົງກໍວ່າຢາກຊ່ອຍລາວລ້າໆເນາະ. ແລ້ວກະລາວໃຫ້ 100,000 ເລີຍ. ເພິ່ນໃຫ້ພໍໄດ້ເຕີມນິດເຕີມອີ່ຫຍັງເນາະອ້າຍທົງ. ແມ່ນ. ອ້າຍທົງໄປຊ່ອຍເພິ່ນກະໃຫ້ເງິນ 100,000 ເນາະ. ສ່ວນນ້ອງລິນຊິໄປແຕ່ເພິ່ນພໍກ່ອນເນາະອ້າຍທົງ. ແມ່ນ. ໄປກິນເຂົ້າເລີຍ. ເອົານ້ຳເຢັນໆໃຫ້ອ້າຍທົງເນາະ. ມື້ອື່ນລາວວ່າງວຽກ ອາດຈະລາວເອີ້ນໃຫ້ໄປຊ່ອຍອີກ. ແມ່ນ. ໃຫ້ຂ້ອຍໄດ້ຫຍັງ? ກະໃຫ້ເຈົ້າເອົາໄວ້. ເອົາໄວ້ ພໍໄວ້ເຕີມອີກເນາະ. ເພິ່ນໃຫ້ 100,000 ເນາະ ເອີຍເນາະ. ເພິ່ນໃຫ້ 100,000. ນ້ຳກ່ອນ. ກິນເລີຍ. ອ້າຍທົງເພິ່ນໄປຊ່ອຍ ເພິ່ນກະໃຫ້ເປັນນ້ຳເລັກນ້ຳໃຈເນາະອ້າຍທົງເນາະ. ແມ່ນ. ຖືວ່າຫຼາຍເນາະ. ເຮົາກະເອົາໄວ້ພໍໄດ້ເຕີມນິດລົງຄລິບນີ້ແຫຼະ. ເພິ່ນໃຫ້ປາທູແດ່ ປາທູກະສີ່ໂຕເນາະ, ເພິ່ນໃຫ້ໂຕບັກໃຫຍ່ໜຶ່ງ. ແລ້ວກະມີໄຂ່ນຳຫ້າໜ່ວຍ, ໄຂ່ກະ ຊີ້ນໝູແດ່ ຕອນໜຶ່ງເນາະ ຕອນໃຫຍ່ເນາະ. ບາດນີ້ທາງນ້ອງທົງຊິກິນເຂົ້າກ່ອນເນາະບາດນີ້. ໂດຍ. ມີຫຍັງເດ້ນີ້? ໂອ້ ປີ້ງປາກັບໄກ່. ໄກ່ນີ້. ໂດຍ. ໄກ່ລາດເນາະ ບໍ່ແມ່ນໄກ່ພັນ. ໄກ່ດຳເນາະ ໄກ່ບ້ານເຮົາເອງ. ນີ້ໃນເທິງ ເອົາໄວ້ນີ້ກ່ອນ ກິນເຂົ້າ. ເອີ ຢ້ານບໍ່ລົດ ຢ້ານມັນເຫ່ຍ. ເອົາ ມາກິນນຳນ້ອງທົງເດີເນາະ. ເພິ່ນມາຈາກເຮືອນແມ່ ເພິ່ນກະໄປຊ່ອຍບ່າວລາວເລີຍເນາະ. ແມ່ນ. ມາຮອດແລ້ວກະໄປເລີຍ. ທາງນ້ອງສາຊິເຮັດກິນໄວ້ຖ້າເພິ່ນ ໜຶ້ງເຂົ້າໄວ້ຖ້າກັບນ້ອງລິນ. ນ້ອງລິນເພິ່ນກະຫົດຜັກຫົດຫຍ້າ ທາງນ້ອງສາກະຄັງໝໍ້ເຂົ້າ. ແລ້ວກະອັນນີ້ ປີ້ງໄກ່ກັບປີ້ງປາເນາະ ຖ້າເພິ່ນ. ຂົມຂະໜາດ ຫົດໜ້າຫົດຕາເນາະ ຂົມເພິ່ນກະ. ມາເດີແມ່ FC ມາກິນເຂົ້ານຳອ້າຍທົງ. ແຊບບໍ່ອ້າຍທົງ? ແມ່ນ ແຊບເພິ່ນວ່າ. ດິນສວນໄດ້ຫຼາຍເຕີບບໍ່? ຫຼາຍເຕີບ ລາວສວນໃຫ້ມັນຫຼີກທາງຊື່ໆ. ໂດຍ ທາງເຂົ້າ ແບບເພິ່ນເອົາລົດໃຫຍ່ເຂົ້າເນາະ. ແມ່ນ. ຕອນນີ້ກໍ 8 ໂມງແລ້ວ ທາງອ້າຍທົງເພິ່ນກໍຫາກະມາເນາະ. ເພາະວ່າລາວຢາກເອົາດິນຖົມ ເພາະມັນຫຼົ່ມ. ໂດຍ ລາວຖົມທາງພ້ອມ. ດຽວທາງນ້ອງສາເບິ່ງກ້ອງກ່ອນ ຢ້ານເຫັນທາງນ້ອງສາເນາະ. ເຫັນທາງນ້ອງສາຢູ່ພຸ້ນ. ອ້າຍທົງກິນເຂົ້າເປັນຕາແຊບແຮງເນາະ. ເອົານ້ຳເຢັນຕຽມໄວ້ໃຫ້ເພິ່ນ ແລ້ວກໍຂອງກິນ ແລ້ວກໍເຂົ້າເນາະ. ເພິ່ນມາແລ້ວເພິ່ນກໍໄດ້ກິນເຂົ້າເລີຍ. ປາມີໄຂ່ເດ້ນ້ອງ. ຖືວ່າໄດ້ເງິນເຕີມມິດເນາະ. ແມ່ນ. ກິນເບິດກະດູກມັນໄປ. ນີ້ ນີ້ ເອົາຕົວນີ້ ເອົາໃສ່. ກິນເລີຍ ທາງນ້ອງສາກິນອີ່ມເລີຍເນາະ ກິນກ່ອນອ້າຍທົງອີກ. ຫິວເຂົ້າ ເຮັດກິນແລ້ວ ແລ້ວກໍກິນເລີຍທາງນ້ອງສາ. ທາງນ້ອງລິນເພິ່ນກໍກິນແລ້ວແລ້ວ. ທາງເພິ່ນກິນເຂົ້າເປັນຕາແຊບ. ຮ້ອນເນາະ ເດິກໆມາແລ້ວກໍຮ້ອນ. ໄດເຮົາຕ້ອງເອົາຂຶ້ນມາລ້າງໃໝ່ບໍ່ອ້າຍທົງ? ແມ່ນ ມັນບໍ່ເຮັດຫຍັງ ມີແຕ່ລ້າງ ຢ້ານຂີ້ດິນເຂົ້າ. ເອົາຂຶ້ນມາມື້ນັ້ນບໍ່ໄດ້ລ້າງອີ່ຫຍັງເລີຍ ແຕ່ວ່າບໍ່ຟ້າວເອົາຂຶ້ນກໍໄດ້. ໂດຍ. ບໍ່ຟ້າວເອົາຂຶ້ນມາລ້າງເນາະ ຫາແປ້ງ ຢ້ານເອົາຂຶ້ນມາຢ້ານຖອມນະ. ໂດຍ ຖ້າດົນໆກ່ອນເນາະ ຈະເອົາຂຶ້ນມາ. ແມ່ນ. ໃສ່ນ້ຳຄອຍໄວ້ກ່ອນກໍໄດ້ເນາະ. ນ້ຳຄອຍກໍມີແຕ່ເຮົາຊິເອົາຖັງມາຕັ້ງໂຕ່ງນ້ຳ ຫົດຜັກໃຫ້ນ້ອງລິນເພິ່ນຫິ້ວຫົດເດ້ເນາະ. ໃນໝາກໂມເກັບໄວ້ບໍ່? ໂດຍ ອີ່ມແລ້ວ. ພໍ ຄືກິນເຂົ້າໜ້ອຍແທ້? ກິນບໍ່ຫຼາຍ. ຂ້ອຍລະຈົ່ງມາໃຫ້ຫຼາຍແທ້. ອ້າຍທົງກິນອີ່ມແລ້ວ ເຫຼືອກະຫຼາຍຂອງກິນນະ. ກິນເຂົ້າອີ່ມແລ້ວ ອ້າຍທົງ. ຂ້ອຍຄິດວ່າເຈົ້າຊິກິນເຂົ້າຫຼາຍ. ກໍໄດ້ກິນຫຼາຍມື້ເຕີບເນາະ. ປາທູຂ້ອຍກະໃຫ້ໂຮງເນາະ ຊີ້ນໝູ ໄຂ່ຫ້າໜ່ວຍ ເອົາໄວ້ໃຫ້ນ້ອງລິນທອດດຽວກິນ. ປາທູນະ ເຈົ້າກິນບໍ່ໄດ້ເດ້ເນາະ. ຂ້ອຍກໍບໍ່ຮູ້ຄືກັນ. ຂ້ອຍກິນແຕ່ປາທຳມະຊາດ. ປາທູຢ້ານກິນບໍ່ໄດ້ດອກ ລອງຖາມອີ່ແມ່ເບິ່ງ. ໂດຍ. ປາທູແບບເພິ່ນລ້ຽງກໍລ້ຽງແບບຫົວອາຫານບໍ່ ຫຼືວ່າຈັ່ງໃດ ຫຼືວ່າເພິ່ນເອົາມາແຕ່ທະເລເລີຍບໍ່? ຈຶ່ງສົ່ງຮອດພີ້. ແມ່ນບໍ່? ໂອ້ ປາທູມີແຕ່ຢູ່ຕາມທະເລພຸ້ນແຫຼ້ວ. ຄັນວ່າລ້ຽງເຮົານີ້ບໍ່ຮູ້ຄືກັນວ່າຊິລ້ຽງໄດ້ຫຼືບໍ່. ເລິກນະ ຂຽດກໍບໍ່ອອກເນາະ ເພາະວ່າ ຄັນວ່າປາທູນີ້ ຄັນວ່າເພິ່ນລ້ຽງນີ້ເຫັນໂຕເປັນຢູ່ ອັນນີ້ເພິ່ນບໍ່ມີໂຕເປັນເລີຍ. ປາທູອະ ອ້າຍທົງໄປຊ່ອຍວຽກເພິ່ນ ເພິ່ນກໍເອົາປາທູໃຫ້ເລີຍ ເອົາໃຫ້ສີ່ໂຕເນາະ ກັບຊີ້ນໝູແດ່ ກໍເອົາໃສ່ຕູ້ໄວ້ກິນ. ໃ ເຮົາຫາກະປະຢັດໄດ້ຫຼາຍມື້ເຕີບເນາະ. ແມ່ນ. ເຮົາກິນແຫຼະ. ອັນນີ້ກະເງິນເຕີມເນັດ ແລ້ວກະເຕີມນ້ຳມັນເນາະ ແບ່ງໃຊ້ ແມ່ນ ເຕີມເນັດເຄິ່ງໜຶ່ງ ເຕີມນ້ຳມັນເຄິ່ງໜຶ່ງ ເງິນກະ ເຕີມ 50 ເນັດກະເຕີມ 50 ກະກຸ້ມຫຼາຍມື້ຢູ່. ແມ່ນ ແລ້ວກະເຕີມນ້ຳມັນ 50 ເນາະ. ແມ່ນ. ທາງອ້າຍທົງເພິ່ນກະ ມື້ໃດເພິ່ນໄປຕັດຟືນກັບນ້ອງລິນ ແລ້ວກະກັບແມ່ ທາງນ້ອງສາກະຢູ່ເຮືອນຖ້າ ໜຶ້ງເຂົ້າຖ້າ ເຮັດກິນຖ້າ. ແມ່ນ. ທາງນ້ອງທົງກະຊິເອົາອັນເຄື່ອງປັ່ນຜ້າອອກເນາະມື້ອື່ນ ເພາະວ່າຢ້ານມັນນັ້ນຖືກນ້ຳເນາະ ຢ້ານມັນຖືກນ້ຳ ເຫັນວ່າຢູ່ໄກກະຢ້ານມັນຖືກນ້ຳ. ແມ່ນ. ເພາະວ່ານ້ຳມັນໄຫຼໄປທົ່ວເດ້. ໂດຍ ມື້ອື່ນເຮົາກະຊິເອົາເຄື່ອງຊັກຜ້າອອກເນາະ. ແມ່ນ ແຕ່ວ່າຍັງບໍ່ໄດ້ປັ່ນອີ່ຫຍັງດອກ ນ້ຳກະຍັງບໍ່ໄດ້ອາບຢູ່ໃນຫັ້ນ. ນ້ຳເຮົາອາບຢູ່ນອກເນາະ ເພາະວ່າເຮົາອາບໃນທໍ່ເລີຍຫັ້ນນະ. ແມ່ນ ອາບຢູ່ໃນທໍ່ນ້ຳເລີຍ ແຕ່ວ່ານ້ຳກະບໍ່ແຮງດອກ. ແມ່ນ. ເພາະວ່າຢ້ານໃດມັນມີແນວຕັນຢູ່ໃນຫັ້ນ ທາງນ້ອງທົງເອົາຂຶ້ນມາມື້ນັ້ນກະບໍ່ໄດ້ລ້າງອີ່ຫຍັງມັນ ມີແຕ່ເອົາມາຂຶ້ນເບິ່ງວ່າມັນເປັນອີ່ຫຍັງເນາະ ແລ້ວກະແປງແຄ່ຫູຫິ້ວມັນ ຫູອັນທີ່ອັນເອົາເຊືອກມັດເນາະ ແລ້ວກະ ໂດຍ ແລ້ວກະເອົາລົງ ແລ້ວກະທາງນ້ອງທົງກະພໍເຮັດໄດ້ຢູ່ເນາະແບບນັ້ນນະ. ໂດຍ ແຕ່ວ່າເຮັດແນວອື່ນນະ ບໍ່ຮູ້ຄືກັນ ພໍເຮັດໄດ້ຢູ່ແບບໝໍ້ໄຟ ແບບ ຫຼືວ່າດອກໄຟນີ້ຕາຍກະມີແຕ່ແບບປ່ຽນ ຫຼືອີ່ຫຍັງກະ ໂດຍ ອາດຈະໄດ້ເນາະ. ແບບຕໍ່ສາຍໄຟກະຕໍ່ໄດ້ເນາະເຈົ້າ? ຕໍ່ສາຍໄຟກະໄດ້ຢູ່ ເລື່ອງຕໍ່ນະ. ຖ້າອັນໃດເຮົາແປງໄດ້ ເຮົາກະແປງເອົາເນາະອ້າຍທົງ. ແມ່ນ. ຖ້າອັນໃດເຮົາພໍແປງໄດ້ ເຮົາກະແປງເອົາເອງ. ໄຂ່ກະຊິແຕກ ຂ້ອຍລົງໄປ ຢ່າແຮງເລີຍ ມັນແຕກໄດ້ເນາະ. ເທີໄດ້ຂອງກິນມາອີກແລ້ວເທີ. ແມ່ນ. ແຕ່ກະນ້ອງສາວກິນບໍ່ໄດ້. ກິນບໍ່ໄດ້. ໄຂ່ຫັກກະ ກິນບໍ່ໄດ້ ໄກ່ພັນໄຂ່ກະ ກິນບໍ່ໄດ້ ໝູກະກິນບໍ່ໄດ້. ແມ່ນ ກິນແຕ່ປາ ມີແຕ່ແນວນ້ອງສາກິນບໍ່ໄດ້ເນາະ ເອົາມາກະໄດ້. ກະບໍ່ເປັນຫຍັງ ກະເອົາໃຫ້ອ້າຍທົງກັບນ້ອງລິນກິນ. ບໍ່ ກະບໍ່ເປັນຫຍັງດອກເນາະ ທາງນ້ອງທົງກິນກະໄດ້ ກະເພິ່ນເອົາໃຫ້ກະດີແລ້ວເນາະ ກະດີແລ້ວເພິ່ນເອົາໃຫ້. ເພາະວ່າໄປຊ່ອຍເພິ່ນ ເພິ່ນກະເອົາໃຫ້. ແມ່ນ. ເປັນນ້ຳເລັກນ້ຳໃຈເນາະອ້າຍທົງ. ແມ່ນ ແຕ່ທາງນ້ອງທົງກະບໍ່ຢາກເອົາຫຼາຍນຳເພິ່ນຢູ່ ແຕ່ວ່າກະເພິ່ນວ່າເອົາໄວ້ອາໄສກັນ ກະຮອບໜ້າກະບາງເທື່ອມີຫຍັງກະພໍໄດ້ເອີ້ນໄດ້ຫາກັນເນາະ. ໂດຍ. ຄົນແບບຢູ່ໃກ້ກັນຫັ້ນນະເນາະ. ໂດຍ. ຢູ່ໃກ້ກັນກະມີຫຍັງກະເອີ້ນຫາກັນ. ໂດຍ ມື້ນັ້ນທາງນ້ອງສາວຄອດລູກ ເພິ່ນວ່າເປັນຫຍັງຄືບໍ່ໄປເອີ້ນເນາະ. ມື້ນັ້ນພັດເດິກແຮງແລ້ວເນາະ ທາງນ້ອງທົງກະບໍ່ກ້າເອີ້ນປານໃດ. ແມ່ນ ບໍ່ກ້າເອີ້ນທາງບ່າວລາວເພິ່ນປານໃດ. ເພາະວ່າກະ 3 ໂມງເຊົ້າເນາະ. ມື້ທີ່ເຮົາໄປນັ້ນກະລາວຄາວຽກເດ້. ນະ. ລາວຄາວຽກ ສຸດທ້າຍກະຢ້ານບໍ່ໄດ້ໄປຄືເກົ່າ. ໃຜໄດ້ຮ້ອງເພງໄວ້ເທີ. ບໍ່. ໄປແປງລົດຖີບໃຫ້ນ້ອງລິນກະພໍໄດ້ຂຶ້ນເນາະ ນ້ອງລິນ. ແມ່ນ ລົດຖີບກະແປງຮຽບຮ້ອຍແລ້ວເນາະ. ແມ່ນ. ກະພໍໃຫ້ນ້ອງລິນເພິ່ນຂີ່ລົດຖີບໄປໂຮງຮຽນອີ່ຫຍັງນີ້ແຫຼະ. ແມ່ນ. ໂອ້ຍ ເອົາ ມື້ອື່ນກະບາງເທື່ອບ່າວລາວລາວວ່າງ ລາວກະເອີ້ນໃຫ້ເຮົາໄປຊ່ອຍອີກ. ໂດຍ ກະດີແລ້ວເນາະ ໄປຊ່ອຍເພິ່ນ. ແມ່ນ ເພິ່ນກະເອົາໃຫ້ເທື່ອລະເລັກເທື່ອລະນ້ອຍນີ້ແຫຼະ. ຊ່ອຍກະ ປົກກະຕິກະຢາກຊ່ອຍລ້າໆນະ ຂ້ອຍກະໄດ້. ແຕ່ເພິ່ນເອົາເງິນໃຫ້ເນາະ. ແມ່ນ. ທາງນ້ອງສາວກະບໍ່ຢາກໄດ້ ອ້າຍທົງເພິ່ນກະບໍ່ຢາກໄດ້ ແຕ່ເພິ່ນໃຫ້ເອົາມາເຕີມເນັດ ແລ້ວກະເຕີມນ້ຳມັນລົດເນາະ ເພິ່ນວ່າ ເອົາພໍໄດ້ເຕີມເນັດ ເພິ່ນວ່າ. ແມ່ນ. ທາງນ້ອງສາວວ່າເອົາຂອງກິນກັບປາທູໃຫ້ກະຫຼາຍລະ. ແມ່ນ ເພິ່ນເອົາສອງສາມຢ່າງໃຫ້ນີ້ກະ ແມ່ນ ຫຼາຍເຕີບແລ້ວເນາະ. ເພິ່ນເອົາສາມຢ່າງນີ້ກະຫຼາຍ. ຄິດວ່າເພິ່ນບໍ່ໄດ້ໃຫ້ເງິນ ແລ້ວກະເລີຍເອົາຊະອັນນີ້ເນາະ. ເພິ່ນເອົາໃຫ້ ເພິ່ນວ່າ. ແມ່ນ. ເພິ່ນວ່າພໍໄດ້ອາໄສກັນ. ແມ່ນ. ນີ້ເລີຍນະ ປາໂທ້ ອັນນີ້ກະຊີ້ນໝູ ອັນນີ້ກະໄຂ່ ອັນນີ້ກະປາທູເນາະ. ອ້າຍທົງມາແຫຼະ ອັນນັ້ນກະໄປຊ່ອຍເພິ່ນເລີຍເນາະ ເພາະວ່າເຫັນເພິ່ນເຮັດ ເຮັດສອງສາມຄົນນະ. ເຮັດກັບເມຍລາວ. ສອງຄົນ. ແມ່ນ. ແລະອ້າຍທົງເພິ່ນກະໄປຊ່ອຍ. ຕອນແລກກະເອີ້ນຫຍອກລາວຢູ່ ເອີ້ນຫຍອກລາວແລ້ວກະໄປ ເອີ້ນຫຍອກເພິ່ນແລ້ວກະໄປຊ່ອຍເພິ່ນເນາະ. ແມ່ນ. ຄົນໃກ້ຄຽງກັນພໍໄດ້ອາໄສກັນເນາະ. ແມ່ນ. ເປັນຈັ່ງໃດ ຫົດຜັກແລ້ວບໍ່? ນ້ອງລິນເພິ່ນຫົດແລ້ວ. ບໍ່? ໂດຍ. ນ້ອງລິນເພິ່ນຫົດຜັກແລ້ວແລ້ວ ທາງນ້ອງສາກະເຮັດກິນ ແລະ ນ້ອງລິນເພິ່ນກໍຫົດຜັກ ແບ່ງໜ້າທີ່ກັນ. ແມ່ນ. ຊ່ອຍກັນນີ້ແຫຼະ ເພາະວ່າເຮົາຢູ່ນຳກັນກໍຊ່ອຍກັນໄປ. ແມ່ນ. ເອົາ ຈັ່ງໃດກໍເຮົາກໍພະຍາຍາມເນາະ ພະຍາຍາມມັນຫາວຽກຫາງານຫຍັງດີໆເຮັດເນາະ ພໍ່ແມ່ພີ່ນ້ອງ. ແຕ່ປົກກະຕິທາງນ້ອງທົງກໍຢາກແບບ ຄັນວ່າມີຜູ້ໄປເຮັດວຽກເບິດທຸກຄົນ ບັດຢ້ານບໍ່ມີຜູ້ຖ່າຍຄລິບໃຫ້ແມ່ FC ໄດ້ຮັບຊົມເນາະ. ຖ້າເຮົາບໍ່ຖ່າຍ ແມ່ FC ກໍບໍ່ເຫັນບໍ່ຮູ້ວ່າເຮົາເຮັດຫຍັງເນາະ ພໍ່ແມ່ພີ່ນ້ອງ. ໂດຍ. ກໍຄືແບບອັນນັ້ນແຫຼະເນາະ ແບບເຮົາບໍ່ຖ່າຍກໍເພິ່ນກໍບໍ່ຮູ້ຄືເກົ່າເນາະ. ກະຍາມເຮົາຢູ່ແບບນີ້ ເຮົາກະໄດ້ຖ່າຍນັ້ນຖ່າຍນີ້ໃຫ້ແມ່ FC ເພິ່ນໄດ້ຮັບຊົມ. ໂດຍ. ເອົາ ແລ້ວກະທາງນ້ອງທົງກະວ່າຄິດໄວ້ວ່າຊິໄປຊ່ອຍແມ່ກ່ອນເນາະ ວ່າຊິຊ່ອຍແມ່ອັນຕັດຟືນກ່ອນ ເພາະວ່າທາງແມ່ເພິ່ນກະຍັງແບບເຮັດອັນນັ້ນຕັດຟືນບໍ່ທັນເນາະ ເຂົ້າກະເພິ່ນຕັກເອົານຳນ້ອງທົງ ມື້ອັນເພິ່ນມາຖາງປ່ານັ້ນກະ ເພິ່ນກະໜ້າຈະກິນເບິດແລ້ວເນາະ. ແລ້ວກະເພິ່ນກະໄປຊື້ເອົາຈັກປະມານຈັກໂລແຫຼະ? ເພິ່ນຊື້ 200,000. 200,000 ກະໜ້າຈະໄດ້ປະມານ 10 ໂລ. ອັນນັ້ນ 10 ໂລ. ລາວຊື້ໂລໜຶ່ງນະ 15,000. ໄດ້ 10 ໂລ ເພິ່ນວ່າ ເພິ່ນວ່າ ໄດ້ 10 ໂລບໍ່ 200,000? ແມ່ນ. ເພິ່ນກະຈູດຖ່ານກະພໍໄດ້ຊື້ເຂົ້າຊື້ນ້ຳໃຫ້ລູກກິນນີ້ແຫຼະເນາະ ອ້າຍທົງເນາະ. ແມ່ນ. ແມ່ FC ອາດຊິເຂົ້າໃຈເນາະ. ແມ່ນ. ວ່ານ້ອງຫຼາຍ ນ້ອງຫຼາຍ ທາງນ້ອງທົງກະບໍ່ເຄີຍວ່າບໍ່ໃຫ້ເນາະ ມີຫຍັງກະໃຫ້ຕະຫຼອດ. ໂດຍ. ຊ່ວງກ່ອນໆກະເຮັດຫຍັງກະໃຫ້ເບິດນະ ຢາກຫຍັງມີ ທາງນ້ອງທົງມີກະໃຫ້ເບິດເນາະ ພໍ່ແມ່ພີ່ນ້ອງ. ແມ່ເພິ່ນນັ້ນມາຖາງປ່າໃຫ້ນ້ອງທົງໜ້ອຍໜຶ່ງນີ້ກະ ທາງນ້ອງທົງກະເອົາເງິນໃຫ້ແມ່ນຳພ້ອມເນາະ ແຕ່ທາງນ້ອງທົງບໍ່ໄດ້ຖ່າຍຄລິບຕອນເອົາເງິນໃຫ້ແມ່ເນາະ ເອົາເງິນໃຫ້ລາວພໍໄດ້ຊື້ນັ້ນຊື້ນີ້ຫັ້ນແຫຼະ ແຕ່ທາງນ້ອງທົງກໍບໍ່ໄດ້ຖ່າຍຄລິບຊ້ຳ. ໂດຍ ຫຼາຍໆຄົນອາດຊິເຫັນແຕ່ທາງແມ່ອ້າຍທົງຖ່າຍທາງແຫຼະເນາະ ກະຊິເຫັນທາງອ້າຍທົງຈັບແຕ່ຄລິບເນາະ ຫຼັງໆຄລິບທາງອ້າຍທົງເພິ່ນກະຖາງອ້ອມມາຮອດພີ້ ແລ້ວກະແມ່ເພິ່ນຖາງແຕ່ຂ້າງນີ້ຂ້າງດຽວເນາະອ້າຍທົງ. ແມ່ນ ເພິ່ນມາຕາມຫຼັງ ແລ້ວກະທາງນ້ອງທົງກໍໃຫ້ແມ່ເພິ່ນຖາງໝ່ອງນີ້ເນາະ ກັບນ້ອງລິນເພິ່ນ ພໍ່ແມ່ພີ່ນ້ອງເອີຍ. ໃນໃຈນ້ອງທົງນະຢາກອັນຂຸດເອົາເຫງົ້າມັນອອກພຸ້ນແຫຼະເນາະ ແຕ່ວ່າຍັງ ແມ່ເພິ່ນກະພ້າວເມືອແດ່ ເພາະວ່າເຂົ້າເພິ່ນຍັງບໍ່ໄດ້ມາມື້ນັ້ນນະ. ມື້ນັ້ນຍັງບໍ່ໄດ້ມາເຂົ້າບໍ່ທາງແມ່ເພິ່ນ? ແມ່ນ ຍັງບໍ່ໄດ້ມາເຂົ້າ ບໍ່ມີເຂົ້າກິນແລ້ວລາວວ່າ. ຖ້າຖ່ານກະຄືຊິບໍ່ທັນແລ້ວເນາະ ເພາະວ່າຖ່ານກະຍັງບໍ່ໄດ້ກອງ ຟືນກະຍັງບໍ່ພໍອີກ. ທາງນ້ອງທົງວ່າເຮັດວຽກເຮືອນວຽກຊານອີ່ຫຍັງແລ້ວ ແລ້ວກະທາງນ້ອງທົງວ່າຊິໄປອັນຕັດຟືນຊ່ອຍແມ່ເນາະ. ໂດຍ. ເພາະວ່າຕອນນີ້ກະຫຍ້າເລີ່ມຂຶ້ນອີກແລ້ວເດ້ ສວນຜັກນີ້ກະໄດ້. ຝົນຕົກມັນກະຂຶ້ນ. ແມ່ນ ເສຍແລ້ວກະຂຶ້ນຄືເກົ່າເນາະ. ຈັກບໍ່ຮູ້ວ່າຊິເຮັດແນວໃດ ແບບເສຍບໍ່ໃຫ້ມັນຂຶ້ນເລີຍຫັ້ນນະ. ມັນຂຶ້ນຢູ່ດີ ເພາະວ່າເຮົາຫົດນ້ຳມັນຕະຫຼອດເດ້. ເພາະວ່າມັນມີອັນແບບເມັດກ້ານ້ອຍມັນເນາະ ມັນກະເກີດໄປຕະຫຼອດໆນັ້ນແຫຼະ. ເສຍໄປເທົ່າໃດກະເກີດຄືເກົ່າ ເສຍໄປແລ້ວກະເກີດຄືເກົ່າ. ຈັກຊິໃຫ້ເຮັດຈັ່ງໃດເນາະ. ອັນນີ້ກະທາງນ້ອງທົງກະຍັງບໍ່ໄດ້ເຮັດລະອຽດປານໃດ ມີແຕ່ແມ່ເພິ່ນຖາງພໍໃຫ້ມັນແປນໄປກ່ອນເນາະ ພໍ່ແມ່ພີ່ນ້ອງ. ຖາງພໍໃຫ້ມັນງ່າໄມ້ອີ່ຫຍັງລົ້ມໄປຊື່ໆນະ ແບບວ່າບໍ່ເຮັດລະອຽດປານໃດເນາະ ເພາະວ່າແມ່ເພິ່ນກະພ້າວເມືອໝາເຂົ້າ ເພາະວ່າເພິ່ນບໍ່ມີເຂົ້າກິນ. ໂດຍ. ມື້ນັ້ນກະເພິ່ນມາແລ້ວກະເພິ່ນກະປາດໝາກນັດກິນເນາະ. ກະປາດໝາກນັດກິນເນາະ ເພິ່ນມາມື້ນັ້ນຫະ. ອ້າວ ມື້ນັ້ນກະແມ່ເພິ່ນກິນໝາກນັດເນາະ ພໍ່ແມ່ພີ່ນ້ອງ ກິນໝາກນັດກັບເຂົ້າ ກັບນ້ອງລິນ ແລ້ວກະນ້ອງວັນດີບໍ່ມາມື້ນະ ພາກັນອັນປາດກິນໝາກນັດ ເພາະວ່າບັດຕອນແລກທາງນ້ອງທົງວ່າຊິຈົ່ງໄວ້ໃຫ້ນ້ອງສາເພິ່ນກິນ ແຕ່ວ່ານ້ອງສາເພິ່ນກິນບໍ່ໄດ້ ກິນບໍ່ໄດ້ ກໍເລີຍໃຫ້ແມ່ເພິ່ນພາກິນຊະມື້ນະ. ກິນເລີຍ ຂ້ອຍກິນບໍ່ໄດ້ ຂ້ອຍຮູ້ ຄືແມ່ນນີ້ແຫຼະ ໝາກໂມນີ້ ປ້ານາງລາວມາກະບໍ່ໄດ້ຮູ້ວ່າມັນສຸກເນາະ ບໍ່ໄດ້ຮູ້ວ່າມັນສຸກ. ປ້ານາງລາວມາ ລາວເບິ່ງວ່າ ເຄືອອັນນັ້ນມັນຕາຍເນາະ ໜວດອີ່ຫຍັງມັນແຫຼະ. ໄສ້ດືມັນຕາຍເຫລອ? ບໍ່ ໂດຍ ໄສ້ດືບໍ່ຮູ້ອີ່ຫຍັງແລ້ວ ບໍ່ຮູ້ເນາະ ແຕ່ມັນກະສຸກຫວານຄັກເນາະ ແຕ່ວ່າຍັງເຫຼືອຢູ່ຕອນນີ້ກະໄດ້. ດຽວຊິລອງເອົາໃຫ້ແມ່ຊີມບໍ່ວະ? ແລ້ວແຕ່ອ້າຍທົງເລີຍ ຈັ່ງໃດທາງນ້ອງສາກະກິນບໍ່ໄດ້ເນາະ. ວ່າຊິເອົາເມືອແບ່ງໃຫ້ແມ່ລອງຊີມເບິ່ງເນາະ ໝາກມັນຍັງເຫຼືອຢູ່ ພໍ່ແມ່ພີ່ນ້ອງເອີຍ. ໂດຍ. ແລ້ວກະປ້ານາງກະແບ່ງເອົານຳໜ້ອຍໜຶ່ງເນາະ ແບ່ງກັນເມືອກິນນັ້ນແຫຼະ ເພາະວ່າປ້ານາງກະມີຫຍັງກະແບ່ງ ຄອຍເອີ້ນ ຄອຍແບ່ງອີ່ຫຍັງໃຫ້ກິນຢູ່ເນາະ ພໍ່ແມ່ພີ່ນ້ອງເນາະ. ຖ້າລາວມາພີ້ກະ ທາງນ້ອງທົງກະແບ່ງຫັ້ນແບ່ງນີ້ໃຫ້. ມື້ນີ້ລາວມາກິນ ມາເອົາມ່ວງເນາະ ມາເອົາມ່ວງໄປກິນ. ລາວຢາກກິນສົ້ມ ເພາະວ່າມ່ວງກະມັນເກີດໃໝ່ກະຫຼາຍຢູ່ ກະເລີຍແບ່ງໃຫ້ປ້ານາງແດ່. ແລ້ວກະ ເອົາ ບາດນີ້ເນາະ ທາງນ້ອງທົງກະມາແຕ່ວຽກ ກິນເຂົ້າກິນນ້ຳຮຽບຮ້ອຍແລ້ວ ທາງນ້ອງທົງກະຊິໄດ້ຈົບຄລິບເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ຕອນນີ້ກະຊິພາກັນໄປອາບນ້ຳ ແລ້ວກະຊິພາກັນນອນແຫຼະເນາະ ເພາະວ່າມັນກະເດິກແລ້ວ ທາງອ້າຍທົງເພິ່ນກະມາເຮັດວຽກ ແຕ່ເຮັດວຽກເຮັດງານກະ 8 ໂມງແລ້ວເນາະ. ແມ່ນ ຄືວ່າໄປຊ່ອຍເພິ່ນນີ້ແຫຼະ. ເອົາ ວັນນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກະຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກະຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ. ສະບາຍດີ.